ນີ້ເອົາໄວ້ ໄວ້ນີ້ແຫຼະເນາະ ຈັດເອົາເນາະ ຈັດເດີ. ສະບາຍດີເດີ ສະບາຍດີຕອນແລງເນາະ. ໂອ້ຍ ແລງມື້ນີ້ນີ້ກະໄດ້ຂາຍດີແຮງທຸກຄົນເນາະ ເຄື່ອງ ໄດ້ຂາຍເຄື່ອງດີແຮງ ເບຍກະເອົາມາຜູ້ດຽວເບິດ ຜູ້ດຽວເບິດ. ຕອນນີ້ນີ້ກະຊິອອກໄປຊື້ເຄື່ອງເພີ່ມເນາະທຸກຄົນ ໄປເອົາເບຍອີກ 10 ລັງເນາະ. ໄປຮັບແມ່ຈັນມາ ເມື່ອກີ້ແມ່ຈັນໄປເຊິ່ງພິລຶກໂພດເນາະ ກໍເລີຍແບບອັນນ່າ ໂຕເອົາຄລິບລົງແລ້ວຫວາ? ລົງແລ້ວ ນັບ 10 ພຸ້ນຕົວະ. ຕອນນີ້ນີ້ກະກຽມແລ້ວທຸກຄົນເນາະ ໄປເອົາອັນນ່າ ໄປເອົາເບຍ ແລ້ວກະໄປຊື້ເຄື່ອງເຂົ້າຮ້ານໜ້ອຍໜຶ່ງເນາະ. ຕະຫຼາດເຮົາບໍ່ໄດ້ແວະຕິ ແມ່ນບໍ່? ຈັ່ງຫວາ ຊື້ອັນເດີກ ຊີ້ນກໍຢູ່ເຮືອນຫຼາຍ ຊີ້ນກໍຍັງບໍ່ໄດ້ຫຼາຍ ອັນນີ້ກໍຍັງບໍ່ໄດ້ຫຼາຍ. ຊີ້ນຄະແນນຜິດຊີ້ນງົວໝົດຫັ້ນ. ມື້ນີ້ມື້ແລງແມ່ຊິໄປອັນຄົວເອື້ອມ ມື້ອື່ນລະຊິ ໂອ້ ມື້ນີ້ວັນເກີດຕົວຍ້ອຍ ຊື້ເຄ້ກຈັກກ້ອນໜຶ່ງມາເປົ່າບໍ່? ບໍ່ ບໍ່ເປົ່າຫວາ? ບໍ່ ບໍ່ຢາກເຄ້ກອີກ ບໍ່ຢາກເຄ້ກຫວາ? ບໍ່ມັກອີກ ມັກແຕ່ ເອົາໂຕໄປຊື້ເບຍໄດ້ລູກ ມັກແຕ່ນະ ມັກແຕ່ເງິນເອົາໄປຊື້ດິນເຂົາໃສ່ຮ້ານ. ອັນຜູ້ໃດໂອນເງິນມາຊ່ວຍເຫຼືອກໍພາກັນປະຢັດອົດອອມຂະໜາດເດ້. ເອົາໄວ້ຈ່າຍແຕ່ຮ້ານ ຈ່າຍແຕ່ຮ້ານ ເອົາໄວ້ຈ່າຍ ເອົາໄວ້ຊື້ດິນໄປຖົມ. ອູ້ວ່າຮ້ານນັ້ນຊິໝົດຢູ່ປະມານ 70 ປະມານ 200 ລ້ານ. ໂຕວ່ານ້ອງອູ້ວ່າເຮັດໃຫ້ຮ້ານເຫຼືອໄດ້ເຮັດປະມານ 70 ລ້ານ. ປ້າ ຊິໄປໄດ້ປະຕູກ່ອນໄດ້ໄໝບັດນີ້? ເທົ່າໃດໜຶ່ງປະຕູ ຍັງອັນ ຍັງຫ້ອງນ້ຳກ່ອນທຳໄມ? ປະຕູນີ້ແພງເດ້ເນາະ ປະຕູຫຼາຍເຕີບເດ້. ປະຕູແພງ ມັນຊິມາແພງນຳປະຕູ ແພງນຳໂບກ ແພງນຳອັນ ແລ້ວກະ ໂອ້ ຢ່າງໜ້ອຍກະຖືກ ເຮັດເອງນະ ໂບກເຮັດເອງນະ. ເອົາ ເຮັດເອງກະເຮັດ ຢູ່ບົນໂຮມອີກ ໂບກກະໂບກເອງ ກະຮຽນເຮັດໄປເຮັດມາມັນກະເປັນນະແມ່ເນາະ. ປົກກະຕິວ່າສຸດກະໂບກບໍ່ເປັນເດ້ ແຕ່ວ່າເຮືອນຕົວນັ້ນລາວກະໂບກຢູ່ ຫ້ອງນອນຕ້ອມມັນ ລາວເປັນຄົນໂບກ ໂບກໂລດນະ ໂບກໄປໂບກມາມັນຫາກເປັນດອກ ມັນຊິເກັ່ງກວ່າ ບໍ່ໃຫ້ມັນເກັ່ງກວ່າຄົນດອກ. ອັນໃດອີກວະ? ຂ້ອຍບໍ່ເຄີຍເຮັດຈັກເທື່ອກວ່າໂບກນັ້ນ. ອັນໃດອີກເນາະ? ລະຫ້ອງນ້ຳເຮົາກະຍັງຊິມີພວກນ້ຳຮ້ອນນ້ຳເຢັນອະໄລທຳໄມອີກ? ເອົາ 100 ລ້ານຊະຊັ້ນເອົາ 70 ແຕ່ຂ້ອຍຕີ ຂ້ອຍຕີອີກ 30 ພັນໄລ່ປະຕູ ເພາະວ່າຂ້ອຍບໍ່ໄດ້ໄລ່ປະຕູໃສ່. ຂ້ອຍວ່າໄດ້ ຮະ? ໄດ້ ຊິເຮັດໃຫ້ມັນໄດ້ ແມ່ ເຮົາໄປ ແຕ່ຊິໄປເບິດນີ້ ດຽວນີ້ນີ້ໄປເບິດນຳແຕ່ຫຼັງຄາອາລູຊິງນີ້ ຫຼັງຄາອາລູຊິງນີ້ໄລ່ໄວ້ລະ 20 ລ້ານ ຂ້ອຍໄລ່ໄວ້ນະ ມັນບໍ່ຮອດ 20 ດອກ ມັນຊິຖືກຢູ່ 19 ລ້ານປາຍ ຕີໄວ້ເລີຍເປັນ 20 ລ້ານ. ຊ່າງເຮົາກໍບໍ່ໄດ້ຈ້າງ ເຮັດເອງ. ປ້າ ຊິກັບພໍ່ນະເຮັດ ກັບພໍ່ຕານນຳ ເອີ້ນພໍ່ຕານມາຊ່ວຍຕົວະ. ລາວຊິເອີ້ນເອົາໃຜກະແລ້ວແຕ່ລາວ. ອັນນັ້ນເນາະ ເຮັດຜູ້ດຽວບໍ່ໄດ້ດອກ ແມ່ ເຮັດສອງຄົນບໍ່ໄດ້ດອກ. ເຮົາໄປບຸນມື້ນີ້ນະ ເຮົາຢາກໄປເກັບປ໋ອງເບຍຂະໜາດ ເກັບອາຍໆໄປ. ຮະ? ພວກອັນນັ້ນເກັບບໍ່? ພວກດົນຕີຫວາ? ໂອ້ ພວກດົນຕີເຂົາເກັບເອງ. ຂີ້ເຫຍື້ອເດ້ບໍ່ເກັບ. ບໍ່ແມ່ນ ອັນພວກດົນຕີນີ້ ອັນບໍ່ແມ່ນພວກມາຂາຍເຄື່ອງ ແມ່ນທີມງານເຂົາໝົດເລີຍຫວາ? ແມ່ນ ເຂົາບໍ່ຮູ້. ໂອ້ ເບິ່ງອັນນີ້ ໂອ້ ອັນນີ້ເປັນອັນນ່າ ຄືຊິໄດ້ຊື້ດິນນຳເຂົາເຈົ້ານີ້ແຫຼະໄປຖົມນະ. ໝົດເຄື່ອງນຳເຂົາ ຂ້ອຍບໍ່ເຂົ້າໃຈວ່າເຂົາເຈົ້າເອົາດິນອັນນີ້ໄປຖົມທາງບໍ່ ຫຼືເອົາໄປເຮັດຫຍັງ? ເຮັດທາງບໍ່? ເຮັດທາງຫວາ? ຫີນແບບນີ້ນະ ເຫັນເຂົາເອົາໄປປູທາງ ເພາະວ່າມັນ ເປື້ອນ. ແຕ່ເປັນຄັນໄປຖົມຮ້ານນີ້ແຂງແໜ້ນໄວຂະໜາດນັ້ນ. ມັນເປັນໝາກຫີນປະສົມຂີ້ຊາຍ ເປັນອັນນີ້ ດີຫວາ ໝາກຫີນປະສົມຂີ້ຊາຍ? ກະດີ ເຮືອນກະແໜ້ນໜາ ແຕ່ເວລາອັນຄັນຊິໄດ້ທຸບຊິໄດ້ມ້າງ ຫຼືຂຸດນີ້ ໂອ້ຍ ຈົນເມື່ອຍພຸ້ນລະ ຈົນລອຍພຸ້ນລະ. ສ່ວນຊິຂຸດເອົາມັນອອກໄດ້ ຄັນຊິເຮັດຕີນເສົາຕີນຫຍັງຫັ້ນນະ. ແຕ່ກໍຄືບໍ່ໄດ້ເຮັດບໍ່ວ່າ. ເຮົາໄປຊື້ເບຍກ່ອນເນາະ. ແມ່ນ ມື້ນັ້ນຫັ້ນນະ ນ້ຳດື່ມນີ້ບໍ່ເອົາມາເບິດແລ້ວຫວາແມ່? ນ້ຳດື່ມ ເອົາອີກຕົວະ ບໍ່ ນ້ຳດື່ມອັນປະທຸມມານະໝົດແລ້ວຫວາ? ໝົດແລ້ວເດ້. ໄປຊື້ອີກບໍ່? ຊື້ໄວ້ຈັກ 10 ໜຶ່ງ. ອັນນີ້ນີ້ກະຄົນຊິໄດ້ຊື້ກະບໍ່ປານໃດຕິເບາະ ນ້ຳດື່ມກະໄດ້. ກະ ໂອ້ ກະມີຢູ່ ຄັນວ່າເປັນແຂກ ຮັບແຂກຮັບຄົນອັນເດີ. ອັນນັ້ນ ເຮົາຫັ້ນນັ້ນມາຕັ້ງໃຈຂາຍຈິງຈັງຫັ້ນ ຂາຍເຄື່ອງນີ້ກະໄດ້ຂາຍເນາະ. ແລ້ວເຮົາກະໄດ້ເງິນທຸກມື້ທຸກມື້ ຄືວ່າມ່ວນ ແລ້ວກະຄືວ່າຄັກເນາະຕຸ້ຍເນາະ. ແມ່ນ ເພາະມື້ນີ້ໄດ້ເງິນເທົ່າໃດ ໄປຈຳໄດ້ເງິນລ້ານປາຍຫວາ? ໄດ້ລ້ານ ຢູ່ທົ່ງນ້ອຍລ້ານປາຍ ລ້ານກັບ 1 ແສນ. ໂອ້ ທຸກມື້ນີ້ອູ້ກັບຕຸ້ຍນີ້ເຮັດ ລ້ານປາຍກະສ່ຳໄດ້ປະມານ 2,000 ບາດ ເຮັດວຽກທຸກທາງອະທຸກຄົນ. ແຕ່ວ່າ 2,000 ບາດນີ້ບໍ່ແມ່ນວ່າຊິໄດ້ໝົດເດ້ ມີລາຄາຕົ້ນທຶນອີກເດ້. ກຳໄລນີ້ຊິມີຢູ່ບໍ່ ຈັກ 200 200 200-300 200-300. 300 400 ຊິມີບໍ່ ບໍ່ຮູ້ຄືກັນ. ອັນ ອີ່ຫຍັງວະ ອັນ ຂາຍຂອງອອນລາຍເດ້ທຸກຄົນ ຂາຍຜ້າສິ້ນອອນລາຍຢູ່ລາວ ບາງມື້ກະໄດ້ກຳໄລ 100,000 ກີບ 200,000 ກີບ ບາງມື້ກະບໍ່ໄດ້ເລີຍກະມີ. ມັນຊິມີມື້ໄດ້ຂາຍ ມື້ບໍ່ໄດ້ຂາຍໄປຊັ້ນແຫຼະ. ເຮັດທຸກທາງຂະໜາດນັ້ນ ເຮັດຢູທູບແດ່ ຄົນລະຊ່ອງແດ່ ຍາກອີ່ຫຼີ. ຫຼາຍໆຄົນວ່າ ຄອມເມັນວ່າ ຄົນລາວນີ້ບໍ່ເຮັດຫຍັງ ເຮັດຕັ້ງແຕ່ຢູທູບ. ອູ້ ຄິດວ່າທຸກຄົນຢູ່ລາວນີ້ ມັນກະບໍ່ແມ່ນວ່າຄົນເຮັດຫຼາຍເດ້ ມັນກະບໍ່ໄດ້ຫຼາຍເນາະ ໂຕເນາະ ກະຊິວ່າເນາະ ມັນເປັນຄົນກຸ່ມຈຳນວນນ້ອຍໆນະ ເຮັດນະ ກະບໍ່ໄດ້ຫຼາຍ. ເຂົາເຈົ້າໄປຂາຍຢາງ. ນ້ຳຊານທຸກຄົນເບິ່ງແມະ ນະ ທີມງານບ່າວພອນບໍ່ຈັກນີ້ ຮະ ມັນສັ່ນຫົວຢອກໆອີກ. ຄືວ່າລັກໄມ່ໃຊ່ນິຍາຍ ຕ້ອງປະພັນແຕ່ຄຳຫວານນີ້ແຫຼະ. ແຕ່ເອງໄຂ່ສີເຂົາຂາຍປີ້ງນີ້ ແຕ່ວ່າລາວຄືຊິບໍ່ຢູ່ມື້ນີ້ ເຫັນໄປເມົາເຍາະແຍະເຍາະແຍະຢູ່ບຸນບັ້ງໄຟພຸ້ນນະ. ເອີ ໄອ້ສີ ໄອ້ສີ ເອີ ອ້າຍເປີດຮ້ານກໍຊັ້ນ ແຕ່ບໍ່ຢູ່ຮ້ານຈັກມື້. ເອີ ຮ້ານລາວສີນີ້ບໍ? ຮະ? ໄອ້ສີນີ້ບໍ? ສີນີ້ກໍໄດ້ ຈຽດຕາດີ. ເອີ ເຮັດອັນນັ້ນນີ້ເດີ ເຮັດປ້າຍໄວນິວເດີ. ເຮັດຕົວະ ບໍ່ແມ່ນອັນເຮົາ ຄັນເຮົາອັນເຮັດນຳເບຍລາວນີ້ ເຂົາຊິເຮັດໃຫ້ເຮົາຟຣີປະ? ເຂົາບໍ່ໃຫ້ເຮົາເຮັດແລ້ວໂພນມ່ວງນະ ເພາະວ່າເອື້ອຍລັກເປັນຕົວແທນລະເດ້. ຜູ້ໜຶ່ງເຮັດລະແລ້ວ ຜູ້ໜຶ່ງເຮັດລະແລ້ວ ເຮົາຈັ່ງຄ່ອຍໄດ້ຂາຍເຄື່ອງປະສົມ. ເອີ ເຮົາຂາຍເຄື່ອງປະສົມເອົາກໍໄດ້ ຊື້ອັນນີ້ມາຂາຍໄດ້ໝົດ. ເປັນຄອບຄົວເບຍລາວແລ້ວໄດ້ແຕ່ຂາຍເຄື່ອງເບຍລາວ. ເປັນຫຍັງເຂົາຊິບໍ່ຮັບ ເຂົາກໍຮັບໄປແຫຼະ. ໂອ້ ບໍ່ແມ່ນວ່າຊິຮັບແຕ່ຮ້ານດຽວ ເຂົາຮັບທຸກຮ້ານ ຄະແນນຜູ້ໃດຮ້ານໃດເຮັດ. ຢ່າແຫຼະ ແຕ່ວ່າບໍ່ເອົາດອກ ເຂົາເຈົ້າກໍກົດເຮົາ. ເຮົາຮັບແບຣນອື່ນມາຂາຍບໍ່ໄດ້ເດ້ ເຮົາກໍເອົາແນວອື່ນມາຂາຍ. ເຮົາເຮັດອັນນີ້ໂຕຍ ເອົາລ້ຽວຂວາແມ່ນ ລ້ຽວຂວາແມ່ນ ດຽວເຮັດປ້າຍນັ້ນເດ້ ຮ້ານແມ່ຈັນຂາຍເຄື່ອງອອນລາຍ ເອີ ຂາຍເຄື່ອງ ຫອມ ຂາຍເຄື່ອງ ເອີ ປະມານຊົງເຮົານີ້ແຫຼະ. ບໍ່ໄດ້ກໍບໍ່ໄດ້. ໂອ້ ເອີ ອ່ະ ໄປແລ້ວ ຂາຍເຄື່ອງ ຂາຍເຄື່ອງສົ່ງເຄື່ອງໃຫຍ່ຊີ້ນະແມ່ເນາະ. ເຮັດເທື່ອຮ້ານລູກ ຮະ ເຮົາລະວ່າເປັນຮ້ານອີ່ແມ່ຄັກກວ່າ. ໂຕເຈົ້າຄິດວ່າລະຫວ່າງຮ້ານຂ້ອຍກັບຮ້ານອີ່ແມ່ໂຕໃດຄັກ? ໂຕໃດກໍໄດ້. ຮ້ານເດີ ຮ້ານອູ່ລອງຊານ ຂາຍເຄື່ອງສົ່ງເຄື່ອງຍ່ອຍຊີ້ຫວາ. ເຮັດກັບ ເອີ ອູ່ລອງຊານເລີຍກໍດີກວ່າລະ. ອັນໃດກໍອູ່ລອງຊານໝົດນະ. ວ່າຊິວ່ານາງອູ່ຄຳຊິກະ ອູ່ລອງຊານຄັກກວ່າເວີຍ ເນາະ. ຮ້ານອູ່ລອງ ເອີ້ນວ່ານ້ອງອູ່ ນ້ອງອູ່ ນ້ອງອູ່ລອງຊານຊິ. ເອີ ຮ້ານອູ່ລອງຊານຂາຍເຄື່ອງສົ່ງເຄື່ອງຍ່ອຍຊີ້ເນາະ. ເອົາຮູບຕົວເອງໃສ່ໄດ້ບໍ່? ເຮັດອັນນີ້ບໍ່? ພໍດີບໍ່ມີໃຜມາຊື້. ເອົາໜ້າເຈ້ຍເບິ່ງ ໝານີ້ແມ່ນເຮັດໄດ້ຢູ່. ລັບ ແທ້. ແມ່ຄືວ່າບຸນນີ້ໂງ່ຕິ ກອດເຄ ນ້ຳເຂົາແຕກເດ້ນີ້. ເອີ ລັກໄປໃສນີ້ໃຫຍ່. ດຽວໄປເອົານ້ຳດື່ມກ່ອນທຸກຄົນ ນ້ຳດື່ມໝົດລະ. ໄປຊື້ນ້ຳດື່ມກ່ອນ. ໄປໂຮງຮຽນ. ໂອເຄເນາະ ເບິ່ງທຸກຄົນ ເຈົ້າກິນເອົາ ໂຕຢາກກິນນຳ. ໂອ້ ແຊບ ແຊບເດ້. ແມ່ຈັນກັບອູ່ລົງໄປຊື້ເຄື່ອງ ມາບັດນີ້ຢູ່ກັບອໍໂຕ້ສອງຄົນເນາະ ແລ້ວອໍໂຕ້ສອງຄົນນະ. ຂອງຜູ້ສາວມາຂາຍເລກທຸກຄົນ. ໃນ ມີຜູ້ສາວມາຂາຍເລກກໍ ອູ່ກັບແມ່ຈັນບໍ່ມາຈັກເທື່ອ. ອາໂຕ້ກໍຖ້າເມື່ອຍແລ້ວແມ່ນບໍ່? ແມ່ນບໍ່ລູກ? ລູກກໍຖ້າເມື່ອຍແລ້ວແມ່ນບໍ່? ອີ່ແມ່ກັບແມ່ຕຸ້ຍກໍຍັງບໍ່ມາເທື່ອ ບໍ່ມາປານນີ້. ເມື່ອຍເດ້ເນາະ. ເມື່ອຍແທນອອໂຕ້ເດ້ເນາະ. ນະ ອີ່ແມ່ນະ ອີ່ແມ່ນະ ໃສ່ຢາກກິນນັ້ນກິນນີ້ອີກລະ ອີ່ແມ່ນີ້ນະ. ເຮົາກະຊົງກໍໜ້າຈະປະມານນີ້ຄືກັນແຫຼະ. ອ້າໂທ້ ຂີ້ເຫຍື້ອນະ ຂີ້ຝອຍນະ ເຂົາເຈົ້າຈູດຂີ້ເຫຍື້ອນະ. ເຫຍື້ອເຕັມ ເບິ່ງໄດ້ເຄື່ອງເຕັມມາຍະ. ປະມານເທົ່າໃດແມ່ຈັນວ່າ? ໂອ້ ລ້ານປາຍ ໂຕຢູ່ໃນນີ້. ໂອ້ຍເນາະ ລ້ານປາຍ. ໄປ ກັບບ້ານອີສານດີກວ່າ ກັບໄປເດີ. ເຮົາໄປໂລດໃດ ເຮົາໄປຊື້ຢູ່ວຽງນັ້ນ ຊື້ຢາສູບແນວລະແກັດ ແນວລະແກັດນະແມ່ເນາະ. ປະມານນັ້ນພຸ້ນແຫຼະ ຄັນວ່າໄດ້ໄປ. ແນວລະແກັດ ໂອ້ຍ 4 ເດືອນ 4 ເດືອນກໍແນວລະແກັດ ລະແກັດ. ເຕັມຮ້ານໄດ້ກ່ອນເນາະ ຄັນເຮົາຊື້ແນວລະແກັດສອງແກັດ. ແມ່ຈັນກໍບໍ່ໄດ້ຄິດນະວ່າຊິເຮັດຮ້ານນະ ໃຫຍ່ສ່ຳນີ້ຈັກເທື່ອວະ. ຄັນເຮັດແລ້ວມັນຕ້ອງໄດ້ຟ້າວ ມັນຕ້ອງໄດ້ຄຸມເບິ່ງຄືແມ່ໄຂ່ ເຮົາກໍບໍ່ເຫັນກຳໄລກໍ. ໂອ້ ກຳໄລນີ້ຊິດົນເດີ ຈັ່ງຊິອອກມາ ຄືເບິ່ງເຮົາລົງທຶນນີ້ນະ. 3 ປີລູກວ່າ. ແມ່ວ່າເບິ່ງອັນລູກລົງທຶນນີ້ນະ ແລ້ວຊື້ ແຕ່ວ່າເຄື່ອງເຮົາຍັງຫຼາຍຢູ່ ແຕ່ວ່າເຮົາໄດ້ມາເຮົາໄປຊື້ອີກນະ. ແມ່ນ ປະມານ 2 ຫາ 3 ປີຈຶ່ງຊິໄດ້ແບບ ບໍ່ ເລີ່ມເຮັດ. ຄັນເຮົາຂາຍຮອດອັນນັ້ນແລ້ວກະ ແຕ່ລະມື້ເຮົາມານັບເງິນ ແລ້ວເຮົາກໍຕ້ອງປ້ອນໄວ້ ປ້ອນກຳໄລໄວ້ 10 15 ເປີເຊັນ ຄືເຂົາວ່ານະ ຕຸ້ຍເນາະ. ເຮົາຕ້ອງປ້ອນແນວນັ້ນໄວ້ ບໍ່ຊັ້ນເຮົາກໍບໍ່ເຫັນກຳໄລຈັກເທື່ອ. ດຽວເຮົາໄດ້ໝົດ ເຮົາໄປຊື້ເຄື່ອງໝົດ ໄດ້ໝົດ ໄປຊື້ເຄື່ອງໝົດ. ເຮົາຕ້ອງຫັກອອກມາເດ້ ເຮົາຈະຄ່ອຍມີກຳລັງໃຈເນາະ ເຮີ້ຍເນາະ ເຕີນາ. ບິນເດີລູກ ພໍ່ແມ່ບິນນ້ຳດື່ມເດີ. ດຽວເຕີກິນນົມກ່ອນ. ບິນກໍຍັງບໍ່ມີ. ຊື້ເຄື່ອງເຂົ້າຮ້ານທຸກຄົນ ຫຼາຍແນວ. ອັນນີ້ເອົາໄວ້ນີ້ແຫຼະເນາະ ຈັດເອົາເນາະ. 13 7 8 9 10 11 12 13 ເຂົາເຈົ້າແຖມມາໜຶ່ງແພັກ. ບາດແລ້ວເຮົາໄປເບິ່ງຢູ່ຫັ້ນນະ ຄັນໄດ້ມີໂອກາດໄປໄທໄປເບິ່ງຢູ່ແມັກໂຄເນາະ ແລ້ວມາສົມທຽບເນາະ. ເຮົາເອົາບິນໄປເຍືອງໂລດນະ ເອົາບິນເຄື່ອງຢູ່ຮ້ານໄປເຍືອງໂລດວ່າ ຄັນໄປຊື້ຢູ່ແມັກໂຄມັນຊິເທົ່າໃດຫັ້ນນະ. ຄັນໄດ້ເອົາລົດຂ້າມໄປກໍໄປເບິ່ງໄປເຍືອງຄືກັນ. ແລ້ວກໍທີ່ຈິງນີ້ ຮ້ານນີ້ນະ ຂ້ອຍວ່າຄັນເຮັດແລ້ວນີ້ ຂ້ອຍອາດຈະໄດ້ຂາຍແບບອັນນະ ພວກບ່ວງ ພວກຖ້ວຍນຳ ຂ້ອຍວ່າ. ຂ້ອຍວ່າ ຂາຍບ່ວງ ຂາຍຖ້ວຍ ຂາຍມີດຕັດເລັບ ຂາຍທຸກຢ່າງໂລດນະ. ຊື້ເຂົ້າແຖວລະໜ້ອຍ. ເອີ ຄັນເຂົາມານະ ເຂົາມາຊື້ຖ້ວຍຊື້ບ່ວງ ເຂົາອາດຈະມາຊື້ແນວຢູ່ແນວກິນນຳ ຊື້ນ້ຳ ຊື້ເຄື່ອງກໍ່ສ້າງກະ ເອົ້າ ຊື້ນ້ຳນຳຊີ້ນະ ກໍໄດ້ຫຼາຍແນວຢູ່. ແລ້ວເສື້ອນີ້ໄດ້ຂາຍດີໆ. ໂອ້ ຂາຍເສື້ອມືສອງບໍ່ 5,000. ມາເທົ່າໃດກໍເບິດຊ່ວງນີ້. ນ້ອຍໜ້ອຍເດ້. ຕິດແຕ່ຫຼັງເນາະ ຫຼາຍອັນຢູ່ຊ່ວງນີ້. ໂອ້ຍ ໄດ້ຊື້ເຄື່ອງເຂົ້າຮ້ານແລ້ວເນາະ. ແຕ່ກໍບໍ່ໄດ້ເອົາເງິນຈົກແລ້ວ ເອົາເງິນທີ່ຈົກຫັ້ນໝູນໄປໝູນມາດຽວນີ້. ແມ່ນ ເຮົາກໍບໍ່ໄດ້ໃຊ້ອີກເງິນນີ້. ເອີ ບໍ່ໄດ້ຈົກ ແຖມບໍ່ໄດ້ໃຊ້ ນະ ຕອນນີ້. ຂ້ອຍຄິດວ່າມື້ດຽວທີ່ເຮັດຮ້ານແລ້ວ ຂ້ອຍຈັ່ງຊິຫັກກຳໄລອອກ ເວລາຂາຍແຕ່ລະມື້ ແຕ່ລະມື້ ແລ້ວແບບຫັກທອນໄວ້ 10 15 ເປີເຊັນຂອງແຕ່ລະມື້ຫັ້ນນະ. ເບຍສອງລັງ. ນ້ຳດື່ມ ວານນີ້ແຫຼະ ແລ້ວກໍນ້ຳດື່ມສອງອັນເນາະ ສອງແພັກ. ເຮັດອັນນີ້ກໍຂາຍມ່ວນເນາະ ບໍ່ຕ້ອງຕັ້ງໃສ່ໄດ້ຮ້ານນີ້ກໍໄດ້. ໃສ່ ມຶງດູ ເຈົ້າຊິຈ່າຍ ເຈົ້າຊິຂາຍເຄື່ອງໂຊນໃດ? ຮະ? ຄັນໂຊນນີ້ນີ້ມັນອັນນັ້ນກໍຢາກແຄບກໍ ຈະໄດ້ຢູ່. ອັນນີ້ຫ້ອງນອນ ຂາຍນີ້ກັບຫ້ອງນີ້ກໍໄດ້ແລ້ວ. ຂາຍຫ້ອງນີ້ກັບຫ້ອງນີ້ກໍພໍແລ້ວ. ປະຕິໂທ ເບິ່ງຈັດໃສ່ກັນຫັ້ນແຫຼະ ເພາະວ່າເຄື່ອງກໍ່ສ້າງນີ້ມັນກໍຄ່ອນຂ້າງວ່າໄດ້ຕ້ອງການຫ້ອງຫຼາຍຢູ່ ອາດຈະໄດ້ເຮັດສ້າງເພີ່ມຢູ່ທາງຫຼັງພຸ້ນ ອາດຈະ. ທີ່ຈິງກະສອງລັອກນີ້ຕໍ່ແຮງ. ອັນນີ້ຫ້ອງນອນຫ້ອງນ້ຳບໍ? ແມ່ນ. ຫ້ອງນ້ຳໄວ້ໃສຫັ້ນ ໄວ້ຫັ້ນຫວາ? ຫ້ອງນ້ຳຢູ່ແຈນັ້ນແຫຼະ. ຫ້ອງນອນຢູ່ໝ່ອງນີ້ ຕຽງນອນໝ່ອງນີ້ ຕູ້ເຄື່ອງໄວ້ໝ່ອງນີ້. ແມ່ນແລ້ວ. ແລ້ວກໍໝ່ອງນີ້ຊິເປັນໝ່ອງວາງຕູ້ ບໍ່ທາງນີ້ກໍທາງນີ້ ວາງຕູ້ແຊ່ນີ້ນະ ແລ້ວກໍຂາຍ. ຕູ້ແຊ່ນີ້ຕ້ອງເປັນທາງເຂົ້າບໍ່? ແມ່ນ ໝ່ອງເກັບເງິນເຂົາກໍຊິຢູ່ແຖວນີ້. ແຖວໃດ? ແຖວນີ້ລະ ແລ້ວກໍແຖວນີ້. ເອົາໄວຟາຍມາໃສ່ເນາະ. ໂອ້ ປັກອັນນີ້ຍັງບໍ່ໄດ້ມ້ຽນປານນີ້ ລືມເດ້ນະ ວ່າແລ້ວຈະມາມ້ຽນ ມ້ຽນປັກມັນໄວ້ດີໆ. ຖ້າເບິ່ງທຸກຄົນ ຕົວວ່າຕົວຊິເຮັດເອງ ຊິບໍ່ໃຫ້ເສຍເງິນຫຼາຍ ຕົວວ່າຕົວຊິກໍ່ເອງ ຊິໂບກເອງ ຊິທາສີເອງ ຊິມຸງເອງ. ເຮັດເບິດໂລດນະ. ເຮັດໝົດເລີຍວ່າຊັ້ນ. ແຕ່ວ່າເພດານນີ້ ເພດານນີ້ຍອມເນາະ. ກໍບໍ່ຍອມ ຄັນຊິເຮັດແທ້ກໍໄດ້ຄືກັນຫັ້ນແຫຼະ ໄປຊື້ມາແລ້ວກໍ ແຕ່ວ່າມັນຊິຂີ້ລ້າຍແດ່ ແຕ່ມັນກໍໃຊ້ໄດ້ຢູ່. ແຕ່ສ່ວນຫຼາຍກໍນະ ເຮົາກໍ ມັນຕ້ອງຕົວມີຕົວຍິງ ອັນນັອດ ອັນຊິວຊິວຫັ້ນນະ ຊື້ຕົວນັ້ນມາກໍດີ. ສູງຂະໜາດເນາະ. ອັນໃດສູງ? ດິນນີ້. ບໍ່ ແຕ່ວ່າເຈົ້າເທຄານສາມອັນທຳຊີ້ ແລ້ວກໍຮູ້ສຶກວ່າມັນໜາແໜ້ນເນາະ. ຄັນເຮົາເຮັດແບບຄານລຸ່ມຄານນີ້ ເຮົາກໍຊິຮູ້ສຶກວ່າມັນ ແມ່ນ ຮູ້ສຶກວ່າມັນຊິໂງ່ຍ. ແຕ່ວ່າເຮັດຕົວນີ້ນີ້ ໂອ້ຍ ຈ້າງມັນໂງ່ຍໂລດ. ມາດຕະຖານ. ຈ້າງມັນໂລດນະ ມັນຊິໄດ້ໂງ່ຍສ່ຳໃດ. ຄືຊິໄດ້ກໍ່ອັນນີ້ ເບິ່ງ ບາງທີມື້ນີ້ຂ້ອຍຊິກໍ່ຄ່ຳໆນີ້ ກໍ່ຕອນຄ່ຳນີ້. ຄັນມັນດອກ ປະສົມປູນຈັກເຄິ່ງເປົາກ່ອນ ລອງກໍ່ໄປ ໃຫ້ມັນໄດ້ໂຕນີ້. ທີ່ຈິງກະທາງນີ້ກະກໍ່ກະໄດ້ກໍ່ ທາງຂວາງນີ້ນະ ກໍ່ຈັກສອງກ້ອນໄວ້ ລົດມາກະບໍ່ລົ້ມດອກ ສອງກ້ອນ. ເວລາເຮົາອັນຄວັດໆ ມັນກະງ່າຍ ອະນາໄມຫຍັງມັນກະງ່າຍ. ແຕ່ກໍວ່າຖ້າເບິ່ງຕົວຈິງເນາະ ອັນນີ້ກໍຕ້ອງໄດ້ກໍ່ນີ້ ເຮັດດີໆເຂົ້າໄປ. ຕໍ່ຕົ້ນບັກນາວກໍພໍດີຢູ່ນີ້ຂະໜາດ ພໍດີຖືກບ່ອນບລັອກຢຽບເລີຍ. ເບຍສ່ວນທີ່ເຫຼືອແມ່ນຕົວຊິເອົາລົງໄປລຸ່ມເນາະທຸກຄົນ. ແມ່ຈັນກໍກຳລັງຈັດຮ້ານຢູ່. ບລັອກຕົວເປັນຮູນີ້ມີຂາຍຢູ່ຫວາ? ເຂົາສາວປີກໍເຮັດຂາຍຫວາ? ບລັອກປ່ອງອາກາດນີ້ນະ. ແລ້ວລູກແກ້ວອັນນັ້ນນີ້ຊິໄປຖາມລາຄາເຂົາເຈົ້າກ່ອນ. ລືມວ່າລາວຢູ່ຫັ້ນນະ ໄປຖາມລາຄາຢູ່ວຽງນີ້ ມັນຊິຖືກຈັກອັນ? ຮະ? ແພງຢູ່ກໍ ກັບໜຶ່ງກໍໄດ້. ແມ່ນ ກັບໜຶ່ງມີຫົກອັນ. ກະໃສ່ຈັກຂ້າງວະນີ້? ທີ່ຈິງຕ້ອງໄດ້ໃສ່ເບິດກໍ ໜຶ່ງກັບ ສອງກັບ ສາມກັບ ສີ່ກັບ ຫ້າກັບພຸ້ນແຫຼະ. ໃສ່ເປືອງ ໃສ່ຫຼັງຄາເອົາ ເອົາຊື້ອັນນັ້ນມາໃສ່ເອົາ. ເອົາ ສຸດທ້າຍກໍຊິອັນນັ້ນຄືເກົ່າ. ໂດຍ ຫ້ອງນອນຕ້ອງເຮັດ ບໍ່ໃສ່ອັນນັ້ນ ຕ້ອງເຮັດອັນໃດເກາະ ອັນແບບຢູ່ເຮືອນແມ່ສຸກຫັ້ນນະ. ຮະ? ອັນທີ່ອັນລະບາຍອາກາດຫັ້ນນະ. ດູດອາກາດຫັ້ນ. ໃສ່ແທ້ ໃສ່ຫ້ອງນ້ຳແດ່ ຫ້ອງນອນແດ່ ເພື່ອບໍ່ ອໍໂຕ້ມັນຕົດ. ເກືອບຕາຍມື້ນັ້ນ ຕົດບໍ່ໄດ້ ຕົດບໍ່ໄດ້ ບັນໄລປານນັ້ນ. ເອີ ຕູ້ຕົດວ່າ. ໄປ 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 ໄປ. ເຈົ້າຄືມີຜູ້ຊື້ເບຍສ່ຽວ ແຊບຢູ່ຫວາຕຸ້ຍ? ບໍ່ມີຄົນກິນເນາະ. ຢ່າ ມື້ໜ້າຊິເຮັດເອງ. ຕູ້ກິນກໍໄດ້. ເປັນຫຍັງ? ເບຍຂຽວຫັ້ນເດ້. ກໍແຊບຢູ່ບໍ່? ແຊບຢູ່ແຕ່ອີ່ມ. ໄປກິນມາລະອີ່ມ. ໄດ້ຂາຍດີຢູ່ແມ່ນບໍ່ພໍ່ຈ້ອຍມື້ນີ້? ບຸຫຼີ່ນີ້ໄດ້ຂາຍດີດີທຸກຄົນ. ມັນກໍມີໝົດອາຍຸອອກພໍ່ຈ້ອຍ. ຮະ? ເບິ່ງດູແມ່ຈັນ ຄືວ່າບໍ່ເຄີຍເຫັນ. ມັນມີໝົດອາຍຸບໍ່? ເດ້ 16 ເດືອນ 1 2025 ນີ້ແມ່ນຫຍັງ? ບໍ່ວ່າມື້ໝົດອາຍຸ. ເດີນເບິດກຳນົດຂາຍບໍ່ທັນ. ເອີ ລືມຢານີ້ ຜູ້ບ່າວໃຫ້ຫ້າຫົກຊອງໂລດ ລືມຈັບມາຂາຍ. ເອີ ແນວເຂົ້າອັນນັ້ນເດ້. ຜູ້ບ່າວຂີ້ຖີ່. ຫຼັງຈາກທີ່ເອົາເຄື່ອງມາແລ້ວທຸກຄົນເນາະ ຊື້ມາກໍຕ້ອງເອົາໄວ້ຕູ້ແຊ່ເນາະ. ແມ່ນ. ຕູ້ແຊ່ກໍເປັນຕູ້ແຊ່ທົ່ວໄປ ປານຕູ້ແຊ່ບ້ານເນາະ. ອູ້ ເຈັບນີ້ມ້ຽນອູ້. ຕະກີ້ແມ່ຫັ້ນມີແລ້ວ ຕູ້ແຊ່ສອງອັນພຸ້ນນະ ແມ່ຊື້ເປ້ໝົດ. ແປງກໍບໍ່ໄດ້ຫວາ? ແປງເບິ່ງອັນ ເວດາວແປງຫັ້ນເສຍເງິນເລີຍ. ບໍ່ນະ ແປງເອງນີ້ນະ ລອງເບິ່ງ. ສ້າງອັນນັ້ນຊິ ຕ້ອງໄດ້ຫາສ້າງມາດຕະຖານກໍດີ. ແປງລະເພ ແປງລະເພຊິຫວາ? ແມ່ຈັນບໍ່ແປງຈັກເທື່ອເທື່ອຫວາ? ກໍວ່າ ແຕ່ກໍຄິດອັນນະ ຢາກຊື້ຕົວສອງຫ້ອງເອົາ ຄັນວ່າໄດ້ຊື້. ພາໄປເບິ່ງຕູ້ແຊ່ຢູ່ຮ້ານຕົວນັ້ນນະ ເຕັມອາຍາເນາະ. ເຄື່ອງກໍໄດ້. ອັນນີ້ນີ້ເຄື່ອງດື່ມຂອງຄົນລາວທຸກຄົນເນາະ ແມ່ນໃຜໄດ້ມີໂອກາດມາລາວເນາະ ມາລອງຊີມທຸກຄົນເນາະ ເປັນເຄື່ອງດື່ມຊູກຳລັງນີ້ແຫຼະ ແຕ່ວ່າລົດຊາດມັນຄ້າຍໆຄື M150 ເລີຍ ສີເຫຼືອງຫັ້ນນະ. ໃຜທັນມາລອງ ໄດ້ມາຊີມກໍຊີມເບິ່ງເນາະ. ແຕ່ກີ້ນີ້ ສະໄໝທົດລອງນະ ໂອ້ ເຂົາເຈົ້າເອົາໄປແຈກໃຫ້ນັກຮຽນຊີມກໍ ເຂົາໄປແຈກນັກຮຽນຊີມ ແລ້ວເຂົາເຈົ້າກໍແບບວ່າໄປຂະຫຍາຍຕະຫຼາດ ແລ້ວກໍແບບວ່າຖາມວ່ານັກຮຽນກິນແລ້ວເປັນແບບໃດຫັ້ນນະ. ແກງໝູເຂົາເດີ. ແຕ່ກີ້ລົດຊາດບໍ່ໄດ້ແຊບປານນີ້ເດ້ ໂອ້ ຂ້ອຍຈົນບໍ່ກິນ ສະຕິງນີ້ນະ. ແມ່ນເດ້ ເຂົາເຮັດແລກໆ ມັນແບບ ມັນຊ້າ ແລ້ວມັນກໍແບບບໍ່ແຊບ ມັນເປັນແນວໃດຮູ້ ມະຍອງມະແຍງ. ແຕ່ວ່າພໍດຽວນີ້ນີ້ ລົດຊາດມັນດີເນາະ ເຂົາກໍໜ້າຈະປັບ ເພິ່ນກໍຍັງມັກ. ຮະ? ໜ້າຈະປັບ. ປັບຫຍັງ? ແໝ ເອົາເງິນຫັ້ນໄປກິນອີກລະ ຫວາ. ໄປທຸກຄົນເນາະ ດົນນານແລ້ວບໍ່ໄດ້ໄປທາງຫຼັງບ້ານ ເບິ່ງນ້ຳສວນກໍຄືຊິຍັງບໍ່ໄດ້ຫົດ ປາກໍຄືຊິຍັງບໍ່ໄດ້ເກືອເທື່ອເບິ່ງນີ້. ໂອ້ຍ ວຽກຫຼາຍແຮງທຸກຄົນ ແຕ່ລະມື້ແຕ່ລະເວັນ. ຮະ? ກິນກັບຫຍັງ? ເວົ້າແທ້ເດ້ ເຕົ່ານະຢູ່ໃສໂອ? ໃນນີ້ແຫຼະ. ຂ້ອຍບໍ່ເຫັນເຕົ່າເລີຍເວີຍ. ມັນກໍຂຶ້ນມາຢູ່ມື້ນັ້ນ ຂ້ອຍຍັງເຫັນ. ນີ້ແມ່ນມັນໝົດແລ້ວນີ້ນະ ມັນໂທພັກ. ຮະ? ໂຕຍ ອັນໃດ? ຕຳບັກຫຸ່ງປະ. ຕຳກໍຕຳເວີຍ ຕຳກໍຕຳ ແຕ່ວ່າເຕົ່າຢູ່ໃສວະ? ຜັກບົ້ງນີ້ ເອົາມາແຊ່ນີ້ແລ້ວວ່າ ເອົາແທ້ເອົາວ່າບັກງາມໆ ວັນນັ້ນບໍ່ເກັບໄປກິນໃສ່ເຮົາກໍໄດ້. ມັນກໍຜັກກາດຈອງນະ. ລົກເຂົ້າເອົາເບິດແລ້ວເອົາຜັກກາດຈອງໄປປູກມື້ໜ້າ. ແມ່ນແລ້ວບໍ່? ແມ່ຈັນບອກໃຫ້ປູກ ຢ່າໄປຂາຍອີກ ແມ່ຈັນກໍໄດ້. ຂາຍກໍໄດ້ແທ້ແຫຼະ ມັນກໍງາມ. ປ້າ ເມື່ອວານຈົນຫົວປິ່ນເນາະ ຮັບແຂກເອົາໄປເນາະ. ໂອ້ ເກືອບຕາຍ. ເຈົ້າຊິຫົດນ້ຳຜັກຕິ? ຫົດໄດ້ໄໝ? ມື້ກ່ອນຫົດກໍໄດ້. ມື້ໃດ? ແມ່ຈັນບອກວ່າຫົດມື້ຈັ່ງຫົດກໍໄດ້. ກໍຢາກໃຫ້ເຈົ້າຊື້ທໍ່ອັນທີ່ເຂົາເຈົ້າເຮັດນັ້ນແລ້ວຫົດອັນນັ້ນເອົາຄືຊິຄັກເວີຍ. ອັນໃດ? ເປັນໄດແລ້ວປຸ້ງໄປຫັ້ນນະ. ເປັນຫຍັງເປັນໄດແລ້ວຟຸ້ງ? ແບບສຽບທໍ່ ສຽບໃສ່ທໍ່ ລາກທໍ່ໄປແລ້ວມີຫົວແລ້ວເຮັດໃຫ້ອັນນີ້ອອກຫັ້ນນະ. ສະປຣິງເກີນວະ? ຂ້ອຍກໍມີບັກຫຼາຍໆຫົວ ຊິໄປສຽບໃສ່ໃສ? ຄືໂຕຂ້ອຍເປີດໃສ່ບັກຖົ່ວນະ ຄືອັນນີ້ນີ້ຫວາ? ບໍ່ ແບບໂຕເຈົ້າຊື້ມາສີເຫຼືອງ ໂຕນັ້ນເຈົ້າຕໍ່ທັນລະເຮັດອັນນີ້ຫັ້ນນະ ຈັບທໍ່ຫົດໄປຫັ້ນນະ. ກໍມີຢູ່ເດ້ ຢູ່ຫັ້ນກໍມີ. ບໍ່ເຫັນເຈົ້າຊິຫົດຈັກເທື່ອ. ເຮົາກໍຊິຫົດຢູ່. ອ້າວ ເຈົ້າໄປເກືອປາວະນີ້? ບໍ່ເອົາຫົວອາຫານໄປນຳ? ເອົາແມ. ໂອ້ ນ້ອງໂອນີ້ ໝາກນາວ. ຕອນນີ້ກໍຢາກເຮັດຫຼາຍແນວຂະໜາດທຸກຄົນ ມັນບໍ່ທັນ ຢາກຂຸດນ້ຳສ້າງໄດ້ກໍປານນັ້ນ. ສວນນີ້ກໍຄັນໄດ້ມາບົວລະບັດຮັກສາດີໆນີ້ກໍກັບມາງາມຄືເກົ່າແລ້ວເດ້ນີ້. ແຕ່ວ່າດຽວນີ້ມີຜັກມີຫຍັງເດີທຸກຄົນເດີ ບໍ່ແມ່ນບໍ່ມີເດີ. ດຽວຜັກຫອມນີ້ຊິໄດ້ຂາຍດີ. ຕອນນີ້ນີ້ກໍມີຄົນສັ່ງເລື້ອຍໆຢູ່ ແຕ່ວ່າຄືຊິບໍ່ມີຜັກຂາຍເຂົາລະ. ເພິ່ນສັ່ງຫອມບົ່ວ 2 ໂລ ຫອມເລີຍ 2 ໂລ ຫອມລາບ. ໂອ້ ໜອງປາແຫ້ງຫຼາຍລະ. ໂອ້ ຊີ້ແຫຼະ ຊິບໍ່ໄດ້ຂຸດໜອງກ່ອນຫວາ. ຄັນນີ້ຄົນສັກອັນນັ້ນນະ ສັກດິນໃຫ້ຂ້ອຍນີ້ ຂ້ອຍລົງຂຸດກໍໄດ້. ປາດຸກກໍຢາກໄດ້ກິນ ບໍ່ໄດ້ກິນບໍ່ຮູ້ເລີຍ. ຄືຊິບໍ່ໄດ້ກິນດອກ ໃກ້ຊິເປັນປາດຸກອາລົມດີລະ. ເປີດຂາຍຫົວອາຫານໄປ ໃຫ້ເດັກນ້ອຍມາເກືອ. ຊື້ຫົວອາຫານມາຂາຍ ຂາຍໃຫ້ເດັກນ້ອຍ. ແກ່ໃດກໍມີເດ້ ປາດຸກນີ້ກໍໄດ້ ແຕ່ຄືຊິບໍ່ພໍກິນເບິ່ງນີ້ ອັນດຽວນີ້. ແກ່ໃດກໍມີ. ເອົາ ປັນກັນກິນ. ເໜັງຍອກແຍກຍອກແຍກເຕັມພຸ້ນນະ ອໍໂຕ້ກໍເບິ່ງບໍ່ກີ້ດີ. ໂອ້ ຊິເອົານ້ຳມາຫົດອັນນີ້ກ່ອນ. ເບິ່ງຕົ້ນອັນນີ້ມັນປົ່ງມາ ຕົ້ນນີ້ກໍຍັງແຫ້ວ. ແດດບັກແຮມໆເນາະ. ຕົ້ນໝາກພ້າວກະຈັກຊິລອດຫຼືບໍ່ລອດບໍ່ຮູ້ເລີຍ. ແຕ່ວ່າລຸ້ນນີ້ນີ້ເປັນລຸ້ນທີ່ແບບວ່າເຮົາເອົາມາແລ້ວມັນອັນນັ້ນເນາະ ມັນບໍ່ຄ່ອຍແຂງແຮງ ມັນມີຮອຍຊ້ຳຈາກລົດ. ນ້ຳສ້າງກໍແຫ້ງກຶກແລ້ວ ນ້ຳສ້າງກໍໄດ້ ຢາກລົງໄປລ່ວງຢູ່ທຸກຄົນ ມັນບໍ່ມີຄົນໄປດຶງໃຫ້ ດຶງຂີ້ດິນໃຫ້. ເລາະເກັບເຄື່ອງໄປຂາຍຢູ່ວຽງແມ່ເນາະ ໄປຂາຍບັກອີ່ດີກໍມີຫຍັງໄປຂາຍກໍໄດ້. ຄັນນີ້ຖົ່ວຍາວໄປຂາຍນີ້ ໂອ້ ເຂົາເຈົ້າຊື້ບັກຄັກເລີຍນີ້. ອັນນີ້ກໍບໍ່ໄດ້ເປີດດົນແລ້ວທຸກຄົນ ນ້ຳອັນນະ ນ້ຳໃສ່ຕົ້ນບັກນາວນີ້ກໍໄດ້ ເພາະວ່າແທ່ງມັນຮົ່ວເນາະ ແທ່ງມັນຮົ່ວກໍເລີຍບໍ່ໄດ້ເປີດ ບໍ່ເຫຼືອເລີຍ. ແຕ່ວ່າຊຸ່ມຊື່ນດີຢູ່ກໍ. ອັນນີ້ໂຕຂຽດໂຕຫຍັງບັກຫຼາຍໆທຸກຄົນ ຢູ່ລຸ່ມພຸ້ນນະ ເພາະວ່າມັນ ເຫັນບໍ່ ໂຕຂຽດໂດດໄປໂດດມາຢູ່ ມັນລົງໄປແລ້ວມັນຂຶ້ນບໍ່ໄດ້ເນາະທຸກຄົນ. ຄັນເອົາໄປກ້ານເອົານີ້ໄດ້ຫຼາຍໂຕເດ້ນີ້. ຂຽດບັກຫຼາຍ ລີ້ຕາມໄມ້ຫັ້ນເຕັມເລີຍ. ລົງໄປນີ້ຊິໄດ້ໄປຊອກເກັບເອົາກ່ອນ. ຊື້ເຄື່ອງເຂົ້າຮ້ານມື້ນີ້ກະ ບັນຍາກາດກຳລັງຊິຄ່ຳ ຍັງບໍ່ໄດ້ເຮັດຫຍັງເລີຍ. ມື້ນີ້ຕົວວ່າຊິໄປກໍ່ບລັອກຢູ່ຫັ້ນພ້ອມ ກໍ່ສ່ຳໃດສ່ຳໜຶ່ງນີ້ດອກ. ມັນກະກໍ່ແລກໆກະບໍ່ໄດ້ຍາກເນາະ ກໍ່ແນວລະກ້ອນສອງກ້ອນໄປ. ກໍ່ແລ້ວລະກະຊິໃຫ້ເຂົາເຈົ້າມາຖົມດິນໃຫ້ເນາະ. ຢາກຖົມໄວໆເບິ່ງ ໂຄງການເຮັດເຟືອງ ເຮັດຈັ່ງໃດກະບໍ່ລອດ ບໍ່ລອດກະໂຈະເລີຍຊະ. ຄືຊິໄດ້ກິນແຕ່ກະບໍ່ໄດ້ກິນ ງຶດຂະໜາດ. ເບິ່ງຈາກສະຖານະການລະ ປາມັນຄືຊິຍັງບໍ່ອີ່ມທຸກຄົນ. ໂອ້ ຍັງມີໂຕປິ່ນຂ້ອມປິ່ນຫງາຍເລາະກິນຢູ່. ມັນມີພວກອັນນະ ຫົວອາຫານທີ່ຍັງຄ້າງຢູ່ເທິງຫັ້ນນະທຸກຄົນ. ພຸ້ນນະ ມັນບໍ່ໄດ້ກິນຄູ່ມື້ເດ້ທຸກຄົນ. ຫຼັງໆນີ້ໂຕຍກໍບໍ່ໄດ້ມາເກືອເລີຍ ເພາະວ່າໂຕຍກໍຄາວຽກເນາະ. ມັນຍັງບໍ່ອີ່ມ ໂຕຍເລີຍໄປເອົາອີກ. ແຕ່ຈັ່ງໃດຊິຫົດຜັກຕໍ່. ໂອ້ ແຕ່ທ້ອງກໍປຸ້ງບໍ່ໄດ້ ໂຕໃດກໍໄດ້ ວ່າບໍ່ອີ່ມກໍໄດ້. ທ້ອງໂຕໃດກໍຄືວ່າຢາກພອງໆລະ. ເອົາ ເອົາ ພໍ ໝົດໂກຕ້າ. ໃຫ້ຫຼາຍເທົ່າໃດກໍແຮ່ງໝົດຫຼາຍເທົ່ານັ້ນ. ປາເຂັງກໍຈົນໃຫຍ່ລະ ຕອນນີ້ກໍໄດ້ ໃຫຍ່ມານີ້ ໂຕຊິເອົາໄປຂາຍນີ້ ໂຕຊິເອົາໄປຂາຍຢູ່ຕະຫຼາດ ຮູ້ຊິໄດ້ເທົ່າໃດຮູ້. ແຕ່ວ່າຄັນໄດ້ລາຄານີ້ ຄັນໄດ້ລາຄາລະ ຮູ້ສຶກວ່າມັນຍັງມີກຳໄລນີ້ ໂຕຊິລ້ຽງອີກເນາະ. ແຕ່ວ່າຊິສູບນ້ຳເກົ່າອອກກ່ອນ. ເຂົາເຈົ້າຮັບຊື້ກໍທຸກຄົນ ປາດຸກນີ້ກໍໄດ້. ດຽວຊິຫົດຜັກຕໍ່ເນາະ. ນ້ຳກໍຍັງພໍໃຊ້ຢູ່ທຸກຄົນ ມີນ້ຳສ້າງກັບນ້ຳຫ້ວຍເນາະ. ນ້ຳສ້າງນີ້ຖືວ່າມາດຕະຖານຫຼາຍ ໃຊ້ຈັ່ງໃດກໍຍັງບໍ່ເບິດເທື່ອ 8 ແມັດເນາະ ເຮົາຂຸດໂຕຢູ່ໃກ້ໆເຮືອນທີ່ເຮົາໃຊ້ຄູ່ມື້ນີ້. ປີນີ້ບໍ່ແຫ້ງເລີຍ ແຕ່ກໍຖ້າເບິ່ງອີກແຫຼະທຸກຄົນເນາະ ມັນຍັງມີຊ່ວງທີ່ແບບວ່າມັນຍັງຊິແຫ້ງອີກຢູ່. ຫົດສອງອັນນີ້ແຫຼະ ຈຶ່ງຊິພໍຂະໜາດໜຶ່ງນະ. ມັນແຫ້ງໄວໆທຸກຄົນ ດິນອັນນີ້ມັນຮູ້ສຶກມັນບໍ່ຢູ່ນ້ຳວະ. ຫົດອັນນີ້ປະມານຈັກສອງບົວ ມັນຈຶ່ງຊິປຽກດີ ສອງສາມບົວເນາະ ຕໍ່ໜານໜຶ່ງ. ຄັນຫົດແຕ່ອັນດຽວນີ້ບໍ່ປຽກກໍທຸກຄົນ. ຊຸ່ມຊື່ນເນາະ ຜັກອັນນີ້ໄດ້ຂາຍດີຊ່ວງນີ້. ດຽວເອົາໃຈເພິ່ນໜ້ອຍໜຶ່ງ. ໂອເຄລະສ່ຳນີ້ ມີຕົ້ນໝາກຫຸ່ງ ຕົ້ນໝາກເຜັດ ໂອ້ຍເນາະ ສາລະພັດ. ແຕ່ວ່ານ້ຳບໍ່ມີລະທຸກຄົນເອີຍ ນ້ຳໃສ່ແທ່ງ ແທ່ງແຕກນະ ໂອ້ຍ ມັນກໍເສຍດາຍຢູ່. ເບິ່ງແມ່ຈັນເໜັບກົກໝາກບວບໄວ້ລະ ກຽມຕ້ອນຮັບລະດູຝົນລະ. ຝົນມາປຸບນີ້ ອອກປັບນີ້ລະແມ່ນກຽມຂາຍນະທຸກຄົນ. ທຸກຄົນ ດຽວໂຕຫົດຜັກໃຫ້ມັນແລ້ວກ່ອນເດີ. ມື້ນີ້ນີ້ໄປຊື້ເຄື່ອງຊື້ຂອງມາເນາະ ເກັບບັນຍາກາດໃຫ້ທຸກຄົນມາເບິ່ງນຳກັນ. ຄລິບນີ້ກະຖ່າຍປຸບລົງປັບເນາະທຸກຄົນ. ເຮັດແລ້ວລະ ໂຕກະຊິໄດ້ລົງຄລິບເລີຍລະ. ໄວ້ເຈີກັນຄລິບໜ້າທຸກຄົນ. ມື້ນີ້ຍັງເປັນມື້ວັນເກີດໂຕໂຢຍຢູ່ເດີ. ຂໍລຳລາທຸກຄົນກັບບັນຍາກາດນີ້ໄປກ່ອນ. ຫຼັກຖ່າຍມັນ ມັນປີນມັນຂຶ້ນເທິງບົວ.